ດັ່ງນັ້ນພີ່ນ້ອງ ໂລກມັນຢູ່ໃນຄວາມຈິງ ມັນຢູ່ໃນຄວາມຈິງ. ໂລກເສລີນີ້ເຂົາຈະເລີນກວ່າ ເຂົາມີແຮງກວ່າ ແຕ່ເຂົາບໍ່ຢາກເຮັດສົງຄາມ ເລື່ອງຂອງມັນນະ. ແຕ່ເຂົາຫຼີກ ຖ້າເຂົາຫຼີກບໍ່ໄດ້ນະ ຖ້າເຂົາຫຼີກບໍ່ໄດ້ນະ ສູ້ໂລກເສລີບໍ່ໄດ້ດອກ. ເສດຖະກິດເຂົາກໍຫຼາຍ ເງິນເຂົາກໍຫຼາຍ ຄົນເຂົາກໍຫຼາຍ ເຫັນບໍ່? ມັນແຕກຕ່າງກັນເດ້. ອາວຸດເຂົາກໍທັນສະໄໝ. ດັ່ງນັ້ນປະເທດຢູເຄຣນນີ້ ແບນຢຽມ ມອບຍົນ F-16 ໃຫ້ ບໍ່ແມ່ນ 30 ກວ່າລຳພຸ້ນບໍ? ປະເທດສະວີເດັນກໍມອບໃຫ້ ຫຼາຍໆປະເທດມອບໃຫ້. ອາເມລິກາອະນຸຍາດໃຫ້ຢູເຄຣນຜະລິດລູກປາຕຣິອອດໄດ້ ໃຫ້ໃບເຊັນສັນຍາຕົກລົງກັນ. ໂດນັລ ທຣຳ ໂທຫາເຊເລັນສກີ ອະນຸຍາດໃຫ້ເຊເລັນສກີຜະລິດລູກປາຕຣິອອດໄດ້ ຜະລິດລູກໄຮມາໄດ້ ພີ່ນ້ອງ. ຢູເຄຣນຜະລິດເອງ. ດັ່ງນັ້ນ ຢູເຄຣນຕຽມລູກຟລາມິງໂກນີ້ນະ ປີໜຶ່ງຫຼາຍຮ້ອຍລູກ ຜະລິດໄດ້ເດືອນໜຶ່ງ 300-400 ລູກ ໃນອະນາຄົດຕໍ່ໄປ ເພາະວ່າໄດ້ເງິນ 80 ພັນກວ່າລ້ານຢູໂຣໄດ໋ ເອົາມາຜະລິດອາວຸດ ເອົາມາປົກປ້ອງປະເທດ. ຕໍ່ໄປຢູເຄຣນຂາຍອາວຸດ ຂາຍອາວຸດໃຫ້ປະເທດຕາເວັນອອກກາງ ຂາຍອາວຸດໃຫ້ປະເທດໄຕ້ຫວັນ ຂາຍອາວຸດໃຫ້ປະເທດຟີລິບປິນ ຂາຍອາວຸດໃຫ້ປະເທດເກົາຫຼີ. ອາວຸດຂອງຢູເຄຣນນັ້ນແມ່ນປາບໂດຣນຊາຮິດ ປາບໂດຣນຊາຮິດໂດຍສະເພາະ. ໂດຣນໃດກໍຕາມ ໂດຣນຊ້າໆນະ ແມ່ນຢູເຄຣນປາບໄດ້ ປາບຮອດເຮລິຄອບເຕີ ເຮລິຄອບເຕີບິນມານີ້ສົ່ງໄປໃສ່ໂລດ ພົວໂລດ. ນີ້ ຢູເຄຣນສາມາດຂາຍອາວຸດ ດັ່ງນັ້ນ ໃນເມື່ອວ່າມັນໂລກທາງປີ້ນ ມັນເປັນໄປເບິດຫັ້ນແຫຼະ. ຝ່າຍຂວາແຕ່ນິຍົມຈີນ ກໍເພາະຝ່າຍຈີນມັນຢູ່ໃນນັ້ນເດ້. ດັ່ງນັ້ນ ໃນເມື່ອວ່າມັນເປັນແບບນີ້ ຂ້າພະເຈົ້າວ່າຢູ່ຝ່າຍຈີນນີ້ສ່ຽງກວ່າ ພີ່ນ້ອງ ສ່ຽງກວ່າ. ໃຫ້ລອງເບິ່ງກັບໄຕ້ຫວັນນັ້ນ ຄັນມັນລອງໄດ້ ມັນລອງແຕ່ດົນແລ້ວ. ມັນເຫັນອຸປະສັກແລ້ວດຽວນີ້ ມັນເຫັນວ່າໄຕ້ຫວັນຕຽມພ້ອມແລ້ວ ຜະລິດໂດຣນມື້ໜຶ່ງຫຼາຍພັນລຳ ສຳລັບຕອບໂຕ້ ສຳລັບຈົມເຮືອຈີນທີ່ຈະແລ່ນເຂົ້າມາ ແລະ ຜະລິດອາວຸດສອຍ J-20 ຫັ້ນນະ J-20 ຂອງຈີນຫັ້ນນະ ເຂົາຕຽມໄວ້ເບິດ ແລະ ຊື້ອາວຸດຈາກອາເມລິກາ ສຳລັບຈົມເຮືອຈີນ ຈົມລົດຖັງຈີນ ທີ່ຈະລອຍເຂົ້າຝັ່ງ. ຈາເວລິນນີ້ແມ່ນຊື້ຫຼາຍທີ່ສຸດ ເປັນຫຼາຍແສນລູກ. ໂດຣນສຳລັບສັງຫານ ແມ່ນຮ່ວມມືກັບຢູເຄຣນໂດຍຕົງ. ຢູເຄຣນສັ່ງສົ່ງຊ່ຽວຊານໄປ. ນີ້ ດັ່ງນັ້ນ ຢູເຄຣນຈຶ່ງໄດ້ AI ເຊມິຄອນດັກເຕີ ຫຼວງຫຼາຍພາຍມາກ. AI ນີ້ ຊິບ AI ຂອງຢູເຄຣນໄດ້ຈາກໄຕ້ຫວັນ, ໄຕ້ຫວັນໄດ້ຈາກຢູເຄຣນນີ້, ຢູເຄຣນຈຶ່ງບໍ່ໄດ້ໄປຊື້ຂອງຈີນ. ເຄື່ອງມືໂດຣນກໍບໍ່ໄດ້ຊື້ຂອງຈີນ. ທຸກເງື່ອນໄຂທີ່ບໍ່ໄດ້ຊື້ຂອງຈີນໃນຕອນນີ້. ນີ້ ແຕ່ກ່ອນນັ້ນຊື້ຂອງຈີນ. ແລະ ໃນຕອນນີ້ພີ່ນ້ອງ ໂລກນີ້ກຳລັງປ່ຽນໄປແລ້ວເດີ້. ດັ່ງນັ້ນ ຂ້າພະເຈົ້າເຕືອນພໍ່ແມ່ພີ່ນ້ອງປະຊາຊົນແຖວເອເຊຍນີ້ ຢ່າຕາຍແທນຈີນພີ່ນ້ອງ, ຕ້ອງຕາຍເພື່ອອິດສະຫຼະພາບຂອງໂຕເອງ, ຮັກສາບ້ານໂຕເອງ. ຖ້າຈີນລົງມາ ເຮົາສູ້ມັນໄດ້ບໍ່? ໄດ້ ເພາະມີອາເມລິກາ, ມີມະຫາອຳນາດ, ມີນານາຊາດ, ເຮົາສູ້ມັນໄດ້ແນວໃດ? ເຮົາກໍຕັດເສັ້ນທາງມັນ, ລົດໄຟນັ້ນນະ, ເຮົາກໍທຳລາຍລົດໄຟຖິ້ມແລ້ວກໍແລ້ວ. ແລ້ວມັນຊິຂົນທະຫານຂ້າມປ່າຂ້າມດົງ ຂ້າມພູຂ້າມຜາມາຫັ້ນນະ, ມັນຕາຍກ່ອນແລ້ວບັກຈີນນະ, ມັນຈິບຫາຍກ່ອນແລ້ວ. ເພາະອາເມລິກາຈອບຢູ່. ດັ່ງນັ້ນ ເລີ່ມຕົ້ນ ຄົນລາວຕ້ອງຕັດເສັ້ນທາງລົດໄຟ, ລະເບີດເສັ້ນທາງລົດໄຟຖິ້ມກ່ອນ. ແລ້ວໝ່ອງໃດກໍຕາມ ວາງຢາພິດໃຫ້ມັນໂລດ. ມັນມາໝ່ອງໃດກໍຕາມ ບັກຈີນນີ້ນະ, ໃຫ້ມັນຕາຍຈິບຫາຍວາຍວອດໂລດ. ນີ້ແຫຼະບ່ອນມັນຊິຕາຍນັ້ນ. ປະຊາຊົນລາວຄົນທຳມະດານີ້ເຮັດໄດ້. ແລ້ວຕໍ່ໄປນີ້ ຈີນຢູນານ, ຂ້າພະເຈົ້າໄດ້ຟັງແລ້ວວ່າຈີນຢູນານນີ້ນະ ເຂົາຈະເຂົ້າຂ້າງລາວ, ເຂົາຈະເຂົ້າຂ້າງເອເຊຍ, ຈີນຢູນານນີ້ ເຂົາຢາກປົດປ່ອຍຄືກັນ ຈີນຢູນານນີ້. ມີຈີນຢູນານຊິປ່ຽນແປງ, ອີກຝ່າຍໜຶ່ງຈີນຂອງຮຸຍເກີ, ຈີນຮຸຍເກີກໍຊິລົບຄືກັນ. ມີແຕ່ປູຕິນນັ້ນແຫຼະເປັນມິດ, ນັ້ນແຫຼະຈັ່ງວ່າບັກທອງລຸນມັນຊິຕາຍກ່ອນໝູ່ຫຍັງວະ. ນາທີແລກທີ່ເກີດເສິກ ທອງລຸນຕາຍກ່ອນໝູ່, ຕາຍດັບເບິດຄອບບຸກເບິດຄອບເບິດຄົວອີ່ຫຼີໃດ໋. ອັນນີ້ເວົ້າຄວາມຈິງໃດ໋. ນາທີແລກທີ່ສົງຄາມເກີດຂຶ້ນ ທອງລຸນຕາຍດັບເບິດຄອບຄົວ. ອັນນີ້ເວົ້າຄວາມຈິງເດີ ນີ້ເດີ. ໃນຕອນນີ້ມັນຈັ່ງຢູ່ບໍ່ໄດ້, ມັນຈັ່ງຮ້ອນຮົນອົນທະການ, ມັນຈະມາແຊກແຊງລາວນອກນີ້ນະ. ມັນມາແຊກແຊງລາວນອກໃຫ້ຫຼົງກົນມັນ. ແຕ່ຂ້າພະເຈົ້າວ່າມີແຕ່ຄົນຊົ່ວ, ມີແຕ່ຄົນເລວແຫຼະທີ່ໄປຫຼົງກົນມັນນະ. ມີແຕ່ບັກຊົ່ວ, ບັກແມວກັບບັກໜ້າຈືດນັ້ນແຫຼະ. ມີເທົ່ານັ້ນແຫຼະ. ເຫຼືອແຕ່ຫັ້ນກະຖືກດ່າແລ້ວກະຖອຍ. ມື້ນີ້ຂ້າພະເຈົ້າຈະດ່າກຳມະການເກົ່າຂອງວັດ, ວັດຂອງຍາທ່ານຈັນທີຫັ້ນນະ ທີ່ໄປປົດທຸງຊ້າງສາມຫົວທີ່ລາຊະວົງເພິ່ນເຂົ້າໄປ ບົວລະບັດຂັດສີເພິ່ນເຂົ້າໄປວັດອາຈານຈັນທີຢູ່ຕະຫຼອດເວລາ. ພວກມັນສູ້ກັນ ດຽວນີ້ສູ້ສານກັນດຽວນີ້ນະ ກັບຄະນະໃໝ່ທີ່ຕັ້ງຂຶ້ນມາ. ຂ້າພະເຈົ້າຂໍຝາກຄຳນີ້ໄປເຖິງເອື້ອຍທອງສີເດີ, ເອື້ອຍທອງສີ ບູລົມ ທີ່ມີສ່ວນເຂົ້າໄປທູດນີ້ນະ. ເອື້ອຍທອງສີ ເຈົ້າໜ້າໄວ້ຫຼັງຫຼອກເດີ ເອື້ອຍທອງສີເດີ. ຂ້ອຍຫຼົງຮັກເຈົ້າ, ຂ້ອຍຫຼົງເຊື່ອເຈົ້າ, ຂ້ອຍຫຼົງນັບຖືເຈົ້າເດີ ເອື້ອຍທອງສີ. ຂ້ອຍມີຮູບເຈົ້າຢູ່ໃນນີ້ ແມ່ນຫຼືບໍ່ແມ່ນ? ເຈົ້າມາແກ້ໂຕ. ໃນເຟສບຸກເຈົ້າບອກວ່າແມ່ຂອງ. ຂ້ອຍຊິດ່າເຈົ້າເດີເອື້ອຍເດີ, ຂ້ອຍຊິດ່າເຈົ້າຈົນບໍ່ມີຂີ້ ຄັນເຈົ້າເຮັດແທ້ນະ. ແຕ່ຕອນນີ້ຂ້ອຍກຳລັງສືບຢູ່ ແມ່ຂອງວະດີນີ້ນະ. ຈຳພໍເຈົ້າຈັ່ງແປກໆ, ໃນ 2 ປີຜ່ານມານີ້ເຈົ້າແປກໆ. ລູກພະຍາຊຽງພັນ ບູລົມ ຊື່ວ່າທອງສີ ບູລົມ ຫຼືວ່າແມ່ຂອງວະດີໃນເຟສບຸກ. ຂ້ອຍຂໍຖາມເຈົ້າເອື້ອຍ, ເຈົ້າເຖິງເປັນລູກພະຍາ, ລູກທີ່ປຶກສາພະມະຫາກະສັດ, ເຈົ້າທໍລະຍົດບໍ່ເອື້ອຍ? ຂ້ອຍຖາມເຈົ້າແດ່. ຂ້ອຍເຫັນຮູບເຈົ້າຢູ່ນີ້ນະ, ນີ້ ຂ້ອຍເຫັນຮູບເຈົ້າເດີເອື້ອຍ. ບໍ່ແມ່ນຂ້ອຍເວົ້າໄດ້ໃດນີ້ນະ. ເຈົ້າເຂົ້າໄປພົວພັນກັບທູດ, ເຈົ້າເຂົ້າໄປພົວພັນກັບພວກລາວແດງ ເອື້ອຍ. ເຈົ້າເຮັດບໍ່ຖືກດອກເດີ, ເຈົ້າເຮັດບໍ່ຖືກ. ຂ້ອຍເຫັນຮູບເຈົ້າແລ້ວ ທີ່ເຂົາເຈົ້າສົ່ງມາໃຫ້. ດຽວ ມີຮູບເຈົ້າຢູ່ໃນນັ້ນເອື້ອຍ. ເຈົ້າໄປພົວພັນຢູ່ນັ້ນ ເລື່ອງແມ່ຂອງວະດີນີ້ນະ. ນັ້ນນະ ເຈົ້າໄປເປັນໄດ້ຈັ່ງໃດ? ຈະໄປຮັບໃຊ້ເຂົາຈັ່ງໃດ? ເຈົ້າເຫັນຫຍັງ? ເ ຈົ້າຢາກໄດ້ຫຍັງ? ເຈົ້າບໍ່ພໍບໍ? ເຈົ້າທໍລະຍົດ ຈຳພໍເນາະ ພະມະຫາກະສັດຈັ່ງເປັນຈັ່ງຊັ້ນ ຍ້ອນພໍ່ເຈົ້າບໍ່ດີເນາະ. ຄັນພໍ່ບໍ່ດີແລ້ວ ລູກກໍຊິບໍ່ດີອີກບໍ? ເຈົ້າປຶກສາໃຫ້ພະມະຫາກະສັດຢູ່ລໍຄວາມຕາຍນັ້ນນະ. ເຈົ້ານີ້ມັນບໍ່ໄດ້ໃດ໋. ຂ້ອຍຂໍເວົ້າເຈົ້າເດີເອື້ອຍເດີ. ດຽວນີ້ຂ້ອຍຍັງບໍ່ທັນດ່າເຈົ້າ, ຂ້ອຍເວົ້າຊື່ໆ. ຂ້ອຍບໍ່ທັນດ່າ, ຈັກໜ່ອຍຂ້ອຍຊິຈັດໃຫ້ເຈົ້າເດີ ຄັນເຈົ້າຍັງເປັນແບບນີ້ນະ. ເຈົ້າບໍ່ມີຮາກ, ເຈົ້າບໍ່ມີເອັນ, ເຈົ້າໝົດຄວາມໜ້າເຊື່ອຖື, ເຈົ້າໝົດຄວາມນິຍົມ. ນາງທອງສີວະດີ, ນາງທອງສີບູລົມ. ອ້າຍທອງຈັນ ຟັງເອົາເດີ ອ້າຍທອງຈັນເດີ. ພວກບູລົມທັງຫຼາຍນີ້ນະ ຟັງເອົາ. ດຽວນີ້ຂ້ອຍຊິເປີດໂປງອອກມາແລ້ວ, ຂ້ອຍເຫັນຮູບນີ້ນະ. ຈິງຫຼືບໍ່ຈິງ ເຈົ້າຕອບຂ້ອຍມາ. ຄັນວ່າບໍ່ແມ່ນກໍວ່າບໍ່ແມ່ນ. ໃຫ້ເຈົ້າຕອບຂ້ອຍມາ. ບັກໃດທີ່ໄປເລຍຫຳທູດນີ້ນະ ມຶງໄປໂລດ. ກູຊິດ່າ ກູຊິສາບແຊ່ງໃຫ້ມຶງຕາຍດັບຄົວ ດັບໂຄດດັບເຊື້ອພຸ້ນ. ໃຫ້ມຶງໄປໂລດ. ທຳມະດາແຕ່ກ່ອນຮ້ອງເອື້ອຍ, ຕໍ່ໄປຊິຮ້ອງຫຍັງ? ຊິຮ້ອງອີ່. ລະວັງ, ລະວັງໄວ້ຄັກໆ. ຂ້າພະເຈົ້າເຫັນ ດັ່ງນັ້ນ ຄິດດີໆ ພີ່ນ້ອງ. ດຽວ ແລ້ວຈັ່ງຊິຊອກມາໃຫ້ເບິ່ງ. ເປັນນຳ DNA ບໍ ແທນ ທະນະວັດ ເປັນພະຍາ. ພໍ່ເປັນເຖິງຂັ້ນພະຍາໃດ໋. ດຽວນີ້ແລ່ນໄປເປັນໃຈເຂົາ, ແລ່ນເຂົ້າທູດ, ທ່ຽວເຂົ້າທູດ ດຽວນີ້ນະ. ຂ້າພະເຈົ້າຫຼົງເຊື່ອເບິດ ທີ່ເວົ້າມານີ້ນະ. ທີ່ຈິງແລ້ວມັນເອົາຄວາມໄປລາຍງານທູດເບິດ. ມັນເປັນນັກສືບສອດແນມ. ນີ້ ອັນນີ້ເປັນຄວາມຈິງໃດ໋. ແລ້ວເຈົ້າເປັນໄດ້ຈັ່ງໃດ? ເຈົ້າເຮັດໄດ້ຈັ່ງໃດ? ດຽວນີ້ພີ່ນ້ອງ ເພິ່ນສູ້ກັນໃນວັດດຽວນີ້ ລາວແດງຊິມາຍຶດເອົາວັດ, ວັດຂອງຄົນລາວນອກ. ຂ້າພະເຈົ້າກໍງົງ, ງົງ ຄົນລາວນີ້ນະ ວັດໂຕເອງໃຫ້ເຂົາມາຍຶດນະ, ໃຫ້ທູດມາມີສ່ວນນະ. ບັກຫົວໂລ້ນ, ບັກສະຫວັດຫົວໂລ້ນຫັ້ນນະ, ພໍຢຽບໜ້າມັນກໍຢຽບໄດ້ແລ້ວ ບັກເຖົ້ານີ້ນະ. ມັນຊິເປັນຄູບາ, ມັນຊິນຸ່ງຜ້າເຫຼືອງກໍຢ່າສົນໃຈມັນເດີ, ຢຽບໜ້າມັນໂລດ. ຢຽບໜ້າບັກສະຫວັດຫົວໂລ້ນນັ້ນນະ. ມຶງຟັງກູໄວ້ ບັກສະຫວັດຫົວໂລ້ນ, ກູບໍ່ໄດ້ສົນໃຈ, ກູບໍ່ໄດ້ສັດທາແມ່ມຶງດອກ ບັກຜີບ້າ. ຕາຍມຶງກໍບໍ່ໄດ້ຜຸດໄດ້ເກີດ, ຜີດ່າຫົວມຶງ, ຜີກິນຫົວມຶງ ບັກສະຫວັດຫົວໂລ້ນ. ບັກຍາພໍ່ສະຫວັດຫົວໂລ້ນ, ມຶງຈື່ເອົາໄວ້, ບັກຜີປອບ, ບັກກິນບ້ານກິນເມືອງ, ບັກບ້າຍ້ອງຍໍ, ບັກບ້າໃບຍ້ອງຍໍ. ມຶງໄປຝຶກອົບຮົມມາ, ມາມ້າງເພໃນເມືອງຝຣັ່ງ. ມະຫາຈັນທີເສຍຊີວິດປັບ, ບັກສະຫວັດຫົວໂລ້ນເຂົ້າມາແຊກແຊງທັນທີ. ບັກສະຫວັດຫົວໂລ້ນວັດແຊງເລີນະ. ຟັງເອົາໄວ້ ຄົນເມືອງຝຣັ່ງຫັ້ນນະ. ມຶງແນ່ໃຈມຶງມາການາດາເດີ ບັກສະຫວັດຫົວໂລ້ນເດີ, ມຶງມາໂລດ. ມຶງມີວັດໃຫ້ມຶງພັກຢູ່ ຢູ່ນີ້ ມຶງມາໂລດ. ມຶງມາໂລດ. ກູບໍ່ຢ້ານມຶງດີໆແຫຼະ, ມຶງມາໂລດ ບັກສະຫວັດຫົວໂລ້ນ. ກູຊິເອົາຜ້າເຫຼືອງມຶງປິວແຫວະໆພຸ້ນ. ໄຟກູຊິເຜົາຜ້າເຫຼືອງມຶງຫັ້ນ ມຶງຈັກບໍ່? ມຶງຢ່າເກັ່ງ, ມຶງຢ່າຫຼິ້ນການເມືອງ, ບັກໝາ, ບັກຊາດຊົ່ວ, ບັກເນລະຄຸນຊາດ, ບັກຜີປອບກິນຫົວ. ມື້ນີ້ດ່າເດີ, ດ່າພະປອມເດີພີ່ນ້ອງເດີ. ຂ້າພະເຈົ້າດ່າພະປອມ.